ຊ່ວງນີ້ເປັນຊ່ວງເກັບກ່ຽວບຸນກ່ອນອອກພັນສາເນາະ. ສາທຸເດີ ເອົາບຸນນຳກັນ. ແມ່ແກ້ວໄດ້ມາຫຼໍ່ພະພຸດທະຮູບຢູ່ວັດຖ້ຳລືສີເນາະ. ໂດຍວັດນີ້ກະກວ້າງຂວາງ ມີຕົ້ນໄມ້ໃຫຍ່ ຮົ່ມດີ ສະອາດສະອ້າງເນາະ. ຄົນກະມາຫຼາຍ. ສ່ວນແມ່ແກ້ວລະມາກັບແມ່ຈັນທະຈອນເນາະ ກັບກຸ່ມແມ່ນາງ ກຸ່ມແມ່ໆ ທີ່ເພິ່ນເປັນສະພານບຸນ ໄດ້ມາໂມປັດໄຈນຳເພິ່ນເນາະ. ອັນນີ້ກະແມ່ນໂຕະທີ່ວ່າເຮົາຈະໂມປັດໄຈ ແລ້ວແຕ່ສັດທາເນາະ. ຜູ້ໃດມີໜ້ອຍກະທານໜ້ອຍ ຜູ້ໃດມີຫຼາຍກະທານຫຼາຍແດ່ເນາະ. ອັນນີ້ກະແມ່ນບຸນແມ່ນກຸສົນທີ່ເຮົາສະສົມໄວ້. ບາງຄົນກະໄດ້ໃຊ້ບຸນເກົ່າ. ໃຊ້ບຸນເກົ່າຄືແນວໃດ? ກະຄືວ່າເຮົາເຮັດຫຍັງຫາຫຍັງກະໄດ້ເນາະ ໄດ້ດັ່ງຄວາມມຸ່ງມາດປາດຖະໜາ ເຮັດໜ້ອຍໄດ້ຫຼາຍ ເພາະວ່າມັນເປັນຂອງກິນຂອງທານເຮົາ ທີ່ວ່າເຮົາທານມາແຕ່ຊາດແລ້ວປາງຫຼັງ ເຮົາກະໄດ້ມາໃຊ້ໃນຊາດປັດຈຸບັນເນາະ. ບາງຄົນກະບໍ່ທັນມີບຸນເກົ່າ ກະໄດ້ສ້າງບຸນໃໝ່ ສ້າງບຸນໃໝ່ກະຊິເຫັນພ້ອມເນາະ. ມັນເປັນຄວາມສະບາຍໃຈ ເປັນຄວາມທີ່ວ່າແບບເຮົາເຮັດແລ້ວເຮົາເຫັນຜົນໃນປັດຈຸບັນທັນທີ. ອັນນີ້ແມ່ນໃຊ້ບຸນໃໝ່ເນາະ. ຄົນເຮົາກະບໍ່ຄືກັນ ເກີດມາກະບໍ່ຄືກັນ. ບາງຄົນກະມີສົມບັດພັດສະຖານມາພ້ອມເນາະ ພໍ່ແມ່ມີໃຫ້ເບິດ. ບາງຄົນກະໄດ້ມາເຮັດມາຫາ ມາສ້າງມາສາເອົາ. ອັນນີ້ແຫຼະເພິ່ນວ່າ ແລ້ວແຕ່ບຸນວາສະໜາ. ແຂ່ງເຮືອ ແຂ່ງແພ ແຂ່ງໄດ້ເນາະ ແຕ່ແຂ່ງບຸນວາສະໜານີ້ກະແຂ່ງກັນບໍ່ໄດ້ເນາະ ເພິ່ນວ່າຈັ່ງຊັ້ນເດ. ກະເວົ້າ ເຈົ້າພາບເຈົ້າສັດທາເພິ່ນກະໄດ້ເຮັດເຄື່ອງທີ່ວ່າຄົບຊຸດເນາະ ທີ່ຫຼໍ່ພະພຸດທະຮູບ ມີນ້ຳມົນ ມີບ້າງປັດໄຈ ມີຖານພະ ເພິ່ນເຮັດງາມໆ ເປັນຕາສະອອນສີມືເພິ່ນເນາະ. ໂດຍອັນນີ້ກະແມ່ນເຈົ້າພາບເຈົ້າສັດທາທີ່ຫຼໍ່ພະພຸດທະຮູບເນາະ. ເຮົາມາກະແມ່ນຂໍແປະຂໍຫ້ອຍນຳເພິ່ນ ເພາະວ່າການສ້າງພະພຸດທະຮູບນີ້ ເຮັດໃຫ້ຄົນກາບໄຫວ້ນີ້ກະແມ່ນໄດ້ບຸນໄດ້ກຸສົນຫຼາຍເນາະ. ເພາະວ່າທຸກຄົນໄປວັດກະຕ້ອງກາບພະພຸດທະຮູບ ໂດຍ ຈາສຸ ອິທັງ ພຣຳມະຈາຣິສຸ ປະທັກຂິນັງ. ອົງປະທານທີ່ຫຼໍ່ພະມື້ນີ້ແມ່ນພະອາຈານເສີຍ ຢູ່ວັດໂນນຂີ້ເຫຼັກເນາະ. ເພິ່ນມາເປັນປະທານໃນການຫຼໍ່ພະຢູ່ວັດຖ້ຳລືສີ. ໂດຍ ແລ້ວກະມີຄູບາອາຈານມາແຕ່ລະວັດຫຼາຍວັດເນາະ ທີ່ວ່າມາຫຼໍ່ພະຢູ່ວັດຖ້ຳລືສີແຫ່ງນີ້. ຂໍໃຫ້ທຸກຄົນໂມທະນາສາທຸ ຍໍມືນຳເດີ. ຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນ. ຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ມີແຕ່ສິ່ງທີ່ດີໆເຂົ້າມາໃນຊີວິດ. ມາຮອດນີ້ແມ່ແກ້ວກະຊິໄດ້ເບິດຄລິບແຕ່ພຽງເທົ່ານີ້ເນາະ. ຖ່າຍຮູບຖ່າຍຮອຍນຳ FC ແລ້ວກະຊິໄດ້ກັບບ້ານ. ຂໍໃຫ້ໂຊກດີເດີ. ມື້ອື່ນກະເປັນມື້ອອກພັນສາແລ້ວເນາະ. ຂໍໃຫ້ທຸກຄົນກະຕັ້ງຈິດຕັ້ງໃຈໃນການເຮັດບຸນຄັ້ງນີ້. ຂໍໃຫ້ໄດ້ບຸນຫຼາຍໆ. ໂດຍ ສາທຸ ສາທຸ. ມື້ນີ້ແມ່ນມານຳແມ່ດອມເນາະ ຂີ່ລົດໃໝ່ເພິ່ນມາ ມາວັດ ມີໂຊກແລ້ວ.